ສະບາຍດີ, ມື້ນີ້ເຮົາກໍຊິມາສອນວິທີການປັບຂໍ້ຄວາມໃນເວີດເນາະ ວ່າເຮົາຊິປັບແນວໃດຢູ່ໃນຕາຕະລາງຂອງເວີດເນາະ. ຕົວຢ່າງຄືເຮົາເຮັດຕາຕະລາງແບບນີ້ແລ້ວເນາະ ແຕ່ວ່າຂໍ້ຄວາມຕົວນີ້ເນາະ ເຮົາຢາກໃຫ້ມັນຢູ່ເຄິ່ງກາງຂອງຈຸດນີ້ເນາະ ບ່ອນຈຸດນີ້ນີ້ ແລ້ວເຮົາຊິເຮັດຈັ່ງໃດ? ເຮົາປັບຢູ່ນີ້ນີ້ມັນຊິບໍ່ໄດ້ເນາະ ເຮົາຈະປັບໄດ້ແຕ່ແບບນີ້ ກໍຊິປັບບໍ່ໄດ້ເນາະ ທາງນີ້ມັນຊິປັບບໍ່ໄດ້ໝົດ. ແຕ່ສິ່ງທີ່ເຮົາຢາກເຮັດຄືເຮົາຢາກເອົາມາຢູ່ເຄິ່ງກາງບ່ອນນີ້ ເຮົາມາເບິ່ງວິທີປັບເລີຍເນາະ. ວິທີປັບກໍຄືເຮົາຄລິກຂວາໃສ່ຫ້ອງນີ້ເນາະ ຄລິກຂວາໃສ່ຫ້ອງ ແລ້ວຊິມາຄຳສັ່ງວ່າ Table Properties ເນາະ ຄລິກໃສ່ນີ້ປັບເຂົ້າມາ ມັນຊິມີຫ້ອງ Table Row Column Cell ແລ້ວກະ Unextend ເນາະ ແຕ່ເຮົາຈະສອນປັບຕົວນີ້ເປັນຄລິບສັ້ນໆເນາະ ນີ້ເນາະ. ຢູ່ໃນນີ້ເມື່ອນັ້ນເຮົາມາເລືອກບ່ອນຫ້ອງ Cell ນີ້ເນາະ Cell ນີ້ເຮົາສາມາດເຫັນໄດ້ເລີຍວ່າ Top ມັນຢູ່ເທິງເນາະ Center ຢູ່ກາງເນາະ Bottom ນີ້ຢູ່ລຸ່ມເນາະ. ເຮົາຊິຄລິກຢູ່ Center ເນາະ ນີ້ຂໍ້ຄວາມມັນຊິລົງມາເລີຍ. ສົມມຸດວ່າເຮົາຢາກຂຶ້ນເທິງລົງລຸ່ມ ເຮົາກໍເຂົ້າມາຕົວນີ້ເນາະ ມາລົງລຸ່ມ ຈະເອົາມາລັກສະນະນີ້ ມັນຊິຢູ່ວ່າລັກສະນະນີ້ເນາະ ນີ້ເນາະ. ເຮົາຈະປັບຂຶ້ນສ່ຳໃດມັນກໍຂຶ້ນນຳເນາະ ມັນຈະສະດວກກວ່າ ນີ້ເນາະ. ວິທີປັບ ເຮົາຈະມາຢູ່ເບື້ອງກາງຊີ້ເນາະ ສົມມຸດວ່າຢາກໄດ້ທັງໝົດເນາະ ເຮົາກໍມາເລືອກຈັ່ງຊີ້ເນາະ ຄລິກຂວາຄືເກົ່າເນາະ ແລ້ວກໍ Table Properties ແລ້ວກໍມາຫ້ອງ Cell ນີ້ ເລືອກນີ້ເນາະ ເລືອກ Center ນີ້ເນາະ ນີ້ມັນຈະຂຶ້ນມາເນາະ ເຮົາຊິດຶງມາສ່ຳໃດກໍໄດ້ ຫ້ອງນ້ອຍຫ້ອງໃຫຍ່ສ່ຳໃດກໍໄດ້ເນາະ ມັນຈະຂຶ້ນມາຊີ້. ສຳລັບວິທີປັບໃນເວີດຈະເປັນລັກສະນະນີ້.